ສະບາຍດີພີ່ນ້ອງໝົດສຸຂຸສຸຄົນ. ອຶ່ງງາມບໍ່? ແມ່ຄ້າຂາຍອຶ່ງມາສົ່ງອຶ່ງຮອດເຮືອນ. ປ້າ ເອົາອຶ່ງມາສົ່ງ. ບ່າວມອນເອີ້ນໃສ່ພີ່ນ້ອງ. ອັນນີ້ໃຫ້ເຈົ້າເລືອກໝົດແລ້ວແມ່ນບໍ່? ມີແຕ່ຕິດ ມາເອົາລົງມາ. ເອີ ຈະຕິດໃຫ້ເຈົ້າໄຂເບິ່ງນີ້ແຫຼະ. ໄຂເບິ່ງ. ເບິ່ງກັນ ງາມຫຼືບໍ່ງາມກະ. ເອີຍ ງາມເດີ. ງາມ ແມ່ຕົວໃຫຍ່ໆ ພຸ້ນ ມີແຕ່ແມ່ໄຂ່. ພຸ້ນນະ ມີແຕ່ແມ່ໄຂ່. ເຈົ້າເລືອກແລ້ວແມ່ນບໍ່? ເລືອກແລ້ວ. ໂອ້ຍ ເຈົ້າເລືອກແລ້ວລະກະ ເອົາເລືອກຫັ້ນແຫຼະ ລາວໃຫ້ເລືອກໃຫ້. ເອີ ເລືອກຊື້ມາໃຫ້ລາວມີ. ເອີ ໄຂເບິ່ງແຕ່ລະດອກມັນງາມເບິດ. ຮະ? ເຮັດໃດເກາະ? ຂີ້ດິນຊາຍ. ເອີ ເຮົາຊິເອົາເຂົ້າໄປໄວ້ແນ່ພຸ້ນ ໃນຫ້ອງນ້ຳ. ມີບໍ່ຂີ້ດິນຊາຍຫັ້ນ? ຂີ້ດິນຊາຍມີແລ້ວ ຄັນໄປຂຸດເອົາຢູ່ຕະພຸ້ນ. ບອກໃຫ້ໃສ່ໃຫ້ລາວແດ່ລາວ. ເຈົ້າຄືບໍ່ໃສ່ມາໃຫ້ລາວ? ບໍ່ມີແລ້ວ ມັນເບິດຫັ້ນນະຈ້ະ. ຕິດເບິ່ງ ເບິ່ງເດີ. ຕິດເບິ່ງ. ຖົງລະ 10 ໂລ. ເຮັດຖົງລະ 10 ໂລ. ດຽວຂ້ອຍຊິເຂົ້າໄປໄວ້ໃນຫ້ອງນ້ຳ. ໄຂໃຫ້ລາວເບິ່ງກ່ອນ ແລ້ວກໍຈັ່ງຕິດ. ເບິ່ງໄດ໋. ປ້າ ງາມແທ້. ນີ້ແຕ່ໂຕງາມ. ນີ້ຫາເອື້ອຍ. ປ້າ ງາມ ມາກໍງາມ. ມີແຕ່ໂຕງາມໆເລີຍ. ຂາຍເບິດແລ້ວຕິ ບັດນີ້ເບິ່ງສອງສອບ. ເມື່ອຍເລີຍ ຟ້າວໄປຂາຍເຄື່ອງນີ້ນະ. ເອີ ຕະຫຼາດແລງບໍ? ຂ້ອຍນະ ອີຫຍັງ ມື້ວານນີ້ພາກອຶ່ງໃສ່ລົດໄປໃຫ້ເພິ່ນນະ ຕາຍ 4-5 ໂລພຸ້ນເດ້. ອຶ່ງ 15 ໂລນະ. ໂອເຄ. ຂີ້ຫຼາຍເນາະເຈ້ເນາະ. ຮະ? ບໍ່ມີໃຜ ບໍ່ມີຫຼາຍຄົນແນວນີ້ ມັນກໍສະໜຸກກິນຜູ້ດຽວ. ຂີ້ແທ້ປະ. ເອີ ສະໜຸກ. ງຽບບໍ່ເຈົ້າວ່າ? ງຽບເນາະ. ເອີ ບັດຍາມມັນງຽບມັນກໍງຽບ ຍາມມັນບໍ່ງຽບມັນກໍບໍ່ງຽບໃດ໋. ເຢັນ. ເອີ ເອີ. ແລ້ວໄປຫຍັງຕື່ນມາເມື່ອຍຕາຍ. ມັນຍັງເມື່ອຍ. ເອົ້າ ນອນຢູ່ນະ ເນາະ. ຮ້ອນແທ້ຮ້ອນວ່າຢູ່ນອກນະ ຈົນຢູ່ແຕ່ໃນກະບັກຫັ້ນນະ ອອກນອກ. ເອີ ໂອເຄ ໂອເຄ. 10 ໂລນະ. ເອີ 10 ໂລ. 60 ໂລລວມເບິດ ຄູນເງິນແລ້ວກໍໃຫ້ລາວໂອນເງິນມາເລີຍລະ. ເອີ ເອີ ລວມທັງໝົດເປັນ 60 ໂລເນາະ. ເອີ 60 ໂລ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ລາວຢາກໄດ້ຫຼາຍແລ້ວ ລາວເວົ້ານຳຂ້ອຍວ່າເຈົ້າມີໄດ້ 70 ໂລ ເພິ່ນວ່າ. ແລ້ວບໍ່ໄດ້ຮອດເນາະ 70 ໂລ ໄດ້ແຕ່ 60. ຫາກແຕ່ແມ່ຄ້າໃນຕະຫຼາດຈະເວົ້າແຫຼະ ຈະຖາມນຳເຂົາເບິ່ງຢູ່ບໍ່ ຢ້ານວ່າເຂົາມີຕື່ມຫັ້ນນະ. ເອົ້າ ຂັດນະ. ຂັດອີກ ຕົວແມ່ເບິດ. ມ້ຽນຫ້ອງເຮົາກໍແລ້ວພີ່ນ້ອງ ອຸ່ນພຸ້ນນະ. ສາຍເອົາຄຸມໄປນອນຢູ່ແມ່. ເອົາໂຕະລົງ ມານອນ. ເຫັນບໍ່ກ້ອງນະ ນອນ. ຍັງບໍ່ນອນ. ບໍ່ນອນ. ຍັງບໍ່ນອນພີ່ນ້ອງ. ບໍ່ໃຊ່ ບໍ່ນອນ. ມື້ນີ້ບໍ່ເຕ້ບໍ່ໄດ້ມາມື້ນີ້. ສາວນ້ອງເພິ່ນໜ້າຈະມາກິນເຂົ້າແລງຢູ່ພີ້ເດີພີ່ນ້ອງເດີ ເພິ່ນຊິມາເອົາອຶ່ງເນາະ. ອຶ່ງເພິ່ນ 60 ໂລພີ່ນ້ອງ ຫົກສອບເນາະ ສອບລະ 10 ກິໂລ. ຝົນຕົກພີ່ນ້ອງ ຟ້າດັງ ໄຟຟ້າດັບກີ້ນີ້. ເບິ່ງອຶ່ງສາວນ້ອງພີ່ນ້ອງເອີຍ ເຕັ້ນດົງດັງ ດົງດັງ ດົງດັງ ດົງດັງໃນກະສອບ ມັນຢາກໄປ. ຝົນຕົກມັນຢາກອອກພີ່ນ້ອງເອີຍ. ອອກເຂົາກໍເອົາແລ້ວເນາະແມ່ເນາະ. ໄປບໍ່ໄດ້ ແມ່ມັດປາກໄວ້ແລ້ວ. ເອີ ອອກ ເອົາ ໄປເບິ່ງອຶ່ງສາວນ້ອງພີ່ນ້ອງ ເຕັ້ນດົງດັງ ດົງດັງ. ເມື່ອກີ້ວ່າງອັນຝົນຕົກຟ້າດັງເມື່ອກີ້ນີ້ຫັ້ນ ໂອງອາງ ໂອງອາງ ມັນຮ້ອງເນາະພີ່ນ້ອງເນາະ. ນີ້ຄືງຽບໆ ຝົນມັນຢາກເຊົາແລ້ວພີ່ນ້ອງເອີຍ. ເພື່ອນ້ອງລຸກ ນ້ອງອອກມາ ນ້ອງບໍ່ນອນດອກ. ເບິ່ງເດີພີ່ນ້ອງເດີ. ຢາກໄປ ໂອ້ຍ ໄຟຟ້າກໍຢາກດັບພີ່ນ້ອງ ຝົນຕົກ. ຈັກເປັນຫຍັງ ອັນຝົນຕົກຄ່ອຍໆຊື່ໆກໍດັບເດີພີ່ນ້ອງ ເຊໂນນີ້. ລົດອຸ່ນກໍຍັງບໍ່ທັນເອົາເຂົ້າເດີພີ່ນ້ອງເດີ. ນີ້ ຈອດປະໄວ້ນີ້ພີ່ນ້ອງ. ບາດແລ້ວຈຶ່ງເອົາເຂົ້າພີ່ນ້ອງເນາະ. ສາວນອມຍັງຊິມາກັບຜົວເພິ່ນ ໂທມາຫາອົ້ນເມື່ອກີ້ນີ້ວ່າ ດັງໄຟໄວ້ເດີວ່າ ກຳລັງຕຽມຂອງອອກວ່າ. ໂອ້ຍ ພີ່ນ້ອງເອີຍ ແຕ່ພຸ້ນມາກໍປະມານຊົ່ວໂມງ 2 ຊົ່ວໂມງພຸ້ນລະ. ກະຖາມວ່າຝົນຕົກແຮງບໍ່ ກະແຮງຢູ່ພີ່ນ້ອງເນາະ ແຮງເຕີບຢູ່ພີ່ນ້ອງເອີຍ. ອົ້ນວ່າແລ້ວຝົນຕ້ອງຕົກພີ່ນ້ອງ ບໍ່ໄດ້ຫົດເຄື່ອງປູກເນາະມື້ນີ້ ແບບມັນສັງຫອນໃຈຫັ້ນນະ. ອົ້ນຢ້ານມັນຊິຕົກບັດຊິແຈ້ງອີກເດີ ຖ້າເບິ່ງເດີພີ່ນ້ອງເດີ. ຖ້າຕົກສ່ຳນີ້ກໍຖືວ່າຊຸ່ມຊື່ນຫຼາຍເນາະພີ່ນ້ອງເນາະ ເພາະວ່າມັນຢາກຕົກຫຼາຍມື້ແລ້ວຝົນນະ ບໍ່ຕົກຈັກເທື່ອ. ໂອ້ຍ ພີ່ນ້ອງເອີຍ ກ້ອງກໍມົວໆ. ເຮືອນຫ້ອງແລ້ວລະພີ່ນ້ອງເອີຍ ແປງມາຢູ່ມານອນເນາະ. ສາວນອມເພິ່ນມາກະ ບາງທີກໍຊິໃຫ້ເຂົ້າມານອນຫ້ອງນ້ອງບອນນີ້ແຫຼະ ນ້ອງບອນກະນອນນຳແມ່ພີ່ນ້ອງ. ຄັນວ່າເພິ່ນຊິນອນຫ້ອງໂຖງກະອອກມາປູມານອນຢູ່ຫ້ອງໂຖງໃຫ້ເພິ່ນເນາະພີ່ນ້ອງເນາະ ຫຼືວ່າຊິເຂົ້າມານອນນຳກະນອນ. ແຕ່ວ່າຄື FC ຮູ້ລະພີ່ນ້ອງ ອົ້ນນະນອນກົນເນາະພີ່ນ້ອງເນາະ. ຄົນທີ່ຮັບອົ້ນໄດ້ກໍຄືຄອບຄົວພີ່ນ້ອງ ກໍຄືລູກ ແລ້ວກໍຜົວເນາະ ທີ່ຮັບສຽງກົນອົ້ນໄດ້ເນາະພີ່ນ້ອງເນາະ. ເພາະວ່າລູກອົ້ນກໍກົນພີ່ນ້ອງ ນ້ອງອອໂຕ້ ນ້ອງບອນນອນກົນໝົດ ບ່າວເຕ້ກໍນອນກົນພີ່ນ້ອງເອີຍ. ແຕ່ກີ້ບ່າວເຕ້ກະທ້ວງ ໄດ້ທ້ວງເມຍ ເມຍນອນກົນ ແລ້ວພໍທີນີ້ເພິ່ນນອນກົນເນາະ ອົ້ນກໍອັດຄລິບ ອັດຄລິບແລ້ວກໍໃຫ້ເພິ່ນເບິ່ງ ແບບສະພາບເພິ່ນນອນນະ ນອນແນວໃດ ແບບເພິ່ນຕິເມຍນະ. ແລ້ວລາວກໍມາເບິ່ງສະພາບລາວ ແລ້ວກໍເຂດນັ້ນມາລາວກໍບໍ່ຕິອົ້ນເລີຍເດ້ພີ່ນ້ອງ ບ່າວເຕ້ຫັ້ນ. ເບິ່ງເດີ ໂອ້ຍ ຫຼັກໄຫຼເດ້ ຫຼັກໄຫຼເດ້ ຢ່າເຮັດໂຕ ຢ່າເຮັດ ເຈັບຫົວເດ້. ຜູ້ສຸກກະຕ່າ ຜູ້ບອດເອົາກະຕ່າມາໃຫ້ນ້ອງສຸກ. ເບິ່ງລະດື້ຂະໜາດເລີຍ. ໃນກະຕ່າເນີ ເບິ່ງພີ່ນ້ອງ ສ້າງນີ້ ອົ້ນຫາກະມ້ຽນຫ້ອງ ເມື່ອກີ້ນີ້ຫົກອີກແລ້ວ. ເອົາຕັ່ງໄປເກັບເລີຍ ເອົາຕັ່ງໄປເກັບ. ຕື້ນີ້ພີ່ນ້ອງ ເດິກລະສາວນອມຍັງບໍ່ມາຢູ່ພີ່ນ້ອງ ຍັງມາບໍ່ຮອດຢູ່ ສາວນອມ. ມາຫຼິ້ນ ເອົາເຂົ້າແຈພຸ້ນ ເອົາເຂົ້າແຈພາພຸ້ນ ເອົາເຂົ້າແຈພຸ້ນ ເອົາເຮັດ ຢຸດ ຢຸດ ຫັ້ນເດ້ ຢຸດ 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 ເດີ ຊີ້ອີກໄດ໋ ຢຸດ ມາ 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 ສຸກກະຕ່າພຸ້ນ ບໍ່ມີສຽງ. ເອົາ ເອົາ ເຮັດອັນໃດບາດນີ້ ເຮັດອັນໃດ ສາດແລ້ວບາດນີ້ ໂອ້ຍ ນົວແທ້ ສາດແລ້ວບາດນີ້. ເບິ່ງເອົາເດີ ລູກຫຼານຊິເຈົ້າເດີ ເດິກດື່ນບໍ່ຍອມນອນພຸ້ນພີ່ນ້ອງເອີຍ. 5 ທຸ່ມນອນນະ ບໍ່ແມ່ນ ອັນນ່າ ແມ່ນລະ 5 ທຸ່ມເນາະ 5 ທຸ່ມ ທ່ຽງຄືນນອນນະ. ກິນນົມໝົດເຕົ້າໜຶ່ງແລ້ວນີ້ ເຂົ້າກໍກິນອີ່ມແລ້ວຮຽບຮ້ອຍ ເບິ່ງທ້ອງ. ໝາກກ້ຽງໝົດແລ້ວບໍ່ ໝາກກ້ຽງ? ຍັງ. ເອົາມາດູລູກ ເອົາມາໃຫ້ນ້ອງກິນ. ນີ້ຝົນເຊົາຕົກ. ຝົນເຊົາຕົກ ໂຕລະແມ່ໄປເອົາລົດຈັກຂຶ້ນ ຢູ່ກັບນ້ອງ. ຈັກສາວນອມຊິມາຮອດຈັກໂມງພີ່ນ້ອງເອີຍ. ຕໍ່ປີດ ບ່າວເຕ້ກະຢາກມາແລ້ວພີ່ນ້ອງ. ຕອນຂ້ອຍເມືອຄືຝົນບໍ່ຕົກວະ ເພິ່ນວ່າ ຂ້ອຍບໍ່ເມືອຄືຝົນຕົກວະ. ເອົາມາ ມາ ໂອ້ຍ ພໍ່ເຮົາເມືອແບບຝົນບໍ່ຕົກ ໝາກຜົນລະໄມ້ພີ່ນ້ອງ. ພໍ່ມາ ພໍ່ເມືອ ກິນລະແມ່ ເຈົ້າກໍກິນໂລດລູກເອີຍ. ຊື້ມາກໍ ຢາກບໍ່ເຖົ້າງາມອັນນີ້? ເບິ່ງເດີ ມັນຊິແກະໃຫ້ກິນ. ກິນຕິເຖົ້າງາມ. ສົ້ມບໍ່ແມ່ນກິນນະ. ບໍ່ ບໍ່ສົ້ມ. ແຊບ. ເຮົາກໍຄືກັນ. ແຊບບໍ່ລູກ? ແຊບ. ໝົດລະ ແປັບດຽວພີ່ນ້ອງ. ດຽວອົນແກະໃຫ້ໃໝ່ກ່ອນ. ແຊບ ແຊບເສີຍຫັ້ນນະ ກິນໝາກກ້ຽງພີ່ນ້ອງ. ອ້າຍກໍນັ່ງກິນຈົບດີແລ້ວ ລູກນອນກິນ ນັ່ງແກະລະວ່າ ເຮັດອີຫຼ້າອີເຫຼືອຢູ່. ນັ່ງດີໆ ລົດເຮັດນອນກິນຢູ່ ເຮັດອີຫຼ້າອີເຫຼືອຢູ່. ແລ້ວແມ່ແກະໃຫ້ມາລູກມາ ແມ່ແກະໃຫ້ມາ. ແຊບລູກແຊບ. ແຊບ. ແຊບແຮງ. ເອົາ ໄປກ່ອນພີ່ນ້ອງ ຄລິບນີ້ພໍ້ກັນຄລິບໜ້າພີ່ນ້ອງ ສະບາຍດີ ບາຍ ທຸ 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 ທຸ. ຂີ້ມູກຂີ້ດັງເພິ່ນນະ ມາເຊັດມັນມາ.